ໃນວັນທີ 7 ເມສາ 2026 ນີ້, ຄະນະຊ່ວຍວຽກຄະນະຊີ້ນຳໂຄງການຮ່ວມມືພັດທະນາບໍລິເວນຊາຍແດນລາວ-ຫວຽດນາມ, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍສະຫາຍພັນເອກ ໄຊຍະກອນ ຈັນຍາລາດ, ຮອງຫົວໜ້າກົມການເງິນ ກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ ຮ່ວມກັບຄະນະຊ່ວຍວຽກຄະນະຊີ້ນຳໜ້າທີ່ເຊ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍພັນເອກພິເສດ ຟາມ ສວນເຊີນ, ຮອງຫົວໜ້າຫ້ອງເສດຖະກິດປ້ອງກັນຊາດ ກົມການເງິນ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ລົງຕິດຕາມກວດກາການກະກຽມປະຕິບັດໂຄງການຮ່ວມມືພັດທະນາບໍລິເວນຊາຍແດນລາວ-ຫວຽດນາມ ທີ່ກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ, ເຊິ່ງຈະໄດ້ຮັບການກໍ່ສ້າງໂດຍບໍລິສັດກໍ່ສ້າງໂກເອໂກລາວ. ຕາງໜ້າບໍລິສັດໂກເອໂກລາວ ປະຈຳພື້ນທີ່ກຸ່ມບ້ານໜອງມ້າ ໄດ້ລາຍງານຫຍໍ້ກ່ຽວກັບໂຄງການກໍ່ສ້າງວ່າ, ໂຄງສ້າງພື້ນຖານທີ່ສຳຄັນທີ່ສຸດຕົ້ນຕໍແມ່ນລະບົບເສັ້ນທາງຄົມມະນາຄົມ, ເຊິ່ງເສັ້ນທາງຂອງກຸ່ມບ້ານໜອງມ້ານີ້ນອນຢູ່ໃນບັນດາແລວທາງໂຮຈິມິນ, ເຊິ່ງມີຄວາມສຳຄັນທາງດ້ານປະຫວັດສາດຂອງສອງຊາດລາວ-ຫວຽດນາມ. ນອກນັ້ນຍັງມີໂຮງໝໍນ້ອຍ, ໂຮງຮຽນ, ລະບົບໄຟຟ້າ, ລະບົບນ້ຳລິນຊົມໃຊ້ ແລະ ໂຄງການສົ່ງເສີມກະສິກຳຜະລິດພາຍໃນທ້ອງຖິ່ນ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນເຂດດັ່ງກ່າວໃຫ້ນັບມື້ດີຂຶ້ນ. ໂດຍໄດ້ຮັບການມອບໝາຍ ແລ້ວກະທາງພາກລັດທັງສອງລັດ ສອງພັກເນາະ, ທາງລັດຖະບານລາວ ແລ້ວກະສອງຫວຽດນາມ ໄດ້ລົງມາກໍ່ສ້າງເນາະ ເສັ້ນທາງ ແລ້ວກະປັບປຸງຊີວິດການເປັນຢູ່ຂອງແມ່ປະຊາຊົນຢູ່ໃນເຂດກຸງເຊໜອງມ້ານີ້ ໂດຍສະເພາະແມ່ນກຸ່ມໜອງມ້າເນາະ. ປະຊາຊົນໃນເຂດດັ່ງກ່າວກໍພົບຄວາມຫຍຸ້ງຍາກ ໂດຍສະເພາະແມ່ນວ່າເລື່ອງເສັ້ນທາງ, ໂຮງຮຽນ, ໂຮງໝໍ, ສຸກສາລາເນາະ. ໃນປັດຈຸບັນນີ້ກໍໄດ້ຮັບການຊ່ວຍເຫຼືອຈາກສອງພາກຂອງລັດ ກໍຄືທາງ ສສ ຫວຽດນາມ ເພິ່ນໄດ້ລົງມາປັບປຸງກ່ຽວກັບເສັ້ນທາງ, ສຸກສາລາ, ໂຮງຮຽນ. ກໍເຫັນວ່າໃນປັດຈຸບັນນີ້ກໍໃນຂັ້ນຕອນກະກຽມ ກໍເຫັນວ່າໄດ້ຮັບຜົນສຳເລັດເນາະ ຫຼາຍດ້ານ ໂດຍສະເພາະການກະກຽມເລື່ອງສ້ອມແປງເສັ້ນທາງ ໃນຕໍ່ໜ້າປະຊາຊົນໃນເຂດດັ່ງກ່າວ ໃນເຂດກຸ່ມໜອງມ້ານີ້ ອາດຈະໄດ້ຮັບການພັດທະນາ ແລ້ວກໍໄດ້ຮັບການຊ່ວຍເຫຼືອເນາະ. ເຈົ້າ ເຈົ້າ. ໃນຕໍ່ໜ້າມໍ່ໆນີ້ເນາະ ກໍບໍ່ມີຫຍັງແລ້ວ ຂໍສະແດງຄວາມຂອບໃຈ. ເຈົ້າ ຂອບໃຈ.